ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ກ່ອນແບັດຕົກພີ່ນ້ອງເອີຍເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນຄືເກົ່າເດີພີ່ນ້ອງເດີເນາະ. ຕອນນີ້ກໍເຂົ້າມາພີ້ແຫຼະ ຫາທາງຄອບຄົວຂອງບ່າວສະໂລເພິ່ນຄືເກົ່າພີ່ນ້ອງເອີຍເນາະ. ເຂົ້າມາອັບເດດ ກໍມາຕິດຕາມເບິ່ງຫັ້ນແຫຼະເນາະ, ເພາະວ່າມັນຍັງບໍ່ທັນໄດ້ເສັດສິ້ນພາລະກິດແນວໃດ, ຍັງມີຜູ້ຫຼັກຜູ້ໃຫຍ່ເພິ່ນຍັງໄດ້ມອບໝາຍພາລະກິດໃຫ້ຢູ່ເນາະ, ແຕ່ວ່າເຮົາກໍຍັງບໍ່ທັນໄດ້ຈັດການໃຫ້ພີ່ນ້ອງເອີຍ, ກໍຄືຜູ້ໃຫຍ່ທາງອັນ ແມ່ຮັກນ້ອງແດງເພິ່ນນັ້ນແຫຼະເນາະ, ທີ່ວ່າເຄີຍຝາກເງິນຝາກຫຍັງໃຫ້ນ້ອງແດງຫັ້ນແຫຼະ, ໃຊ້ປະຈຳ ໃຊ້ທຸກເດືອນເພິ່ນວ່າ. ຖ້າວ່າລູກຊາຍນີ້ບອກໄດ້ໃຊ້ຟັງເນາະ, ເພິ່ນກໍຊິຝາກເງິນມາໃຫ້ໃຊ້ທຸກໆເດືອນເນາະ. ເພິ່ນບໍ່ປະສົງອອກນາມ ຜູ້ໃຫຍ່ໃຈດີຄົນນີ້ກໍດີ, ເພິ່ນຢູ່ທາງປະເທດຟິນແລນພີ່ນ້ອງເອີຍ, ຟິນແລນ ຫຼື ສະວິດເຊີແລນ ເຮົາກໍຈຳບໍ່ໄດ້ເນາະ. ສອງປະເທດນີ້ແຫຼະ. ແຕ່ກໍຄືຄູ່ມື້ນີ້ມັນກໍເດືອດຮ້ອນກັນໄປທົ່ວໂລກຫັ້ນແຫຼະເນາະ, ມັນເກີດ ເຂົາເອີ້ນວ່າສົງຄາມເນາະ, ຊິວ່າສົງຄາມກໍແມ່ນຫັ້ນແຫຼະ, ສົງຄາມລະຫວ່າງປະເທດ ແລ້ວມັນກໍສົງຄາມຢູ່ຕ່າງປະເທດເນາະ, ເພາະວ່າເດືອດຮ້ອນມາຮອດລາວ ຮອດເອເຊຍເຮົາຫັ້ນແຫຼະເນາະ. ເດືອດຮ້ອນແນວໃດ? ຄ່າຄອງຊີບ ຄ່ານ້ຳມັນພີ່ນ້ອງເອີຍ, ນ້ຳມັນແພງເນາະ, ຄ່າຂອງທຸກສິ່ງທຸກຢ່າງກໍປັບຂຶ້ນລາຄາເນາະ, ຄົນອຶດເຂົ້າອຶດນ້ຳອີກກໍມີ, ເດືອດຮ້ອນໄປຮອດຄອບຄົວບ່າວສະໂລອີກ, ອຶດເຂົ້າອຶດນ້ຳ ອັນນີ້ກໍດີເນາະ, ບໍ່ມີເຂົ້າມີນ້ຳກິນ ແຕ່ລະຄົນກໍດີ ເດືອດຮ້ອນກັນໄປພີ່ນ້ອງເອີຍເນາະ, ສູ້ໆກັນໄປເດີ FC ບ່າວລາວ. ບໍ່ວ່າຊິຢູ່ພາຍໃນ ແລະ ຕ່າງປະເທດເນາະ, ສູ້ກັນໄປພີ່ນ້ອງເອີຍ, ເຮົາກໍສູ້ຄືກັນນັ້ນແຫຼະເນາະ, ສູ້ກັບຄ່າຄອງຊີບ ຄ່າໃຊ້ຈ່າຍແຕ່ລະມື້, ສູ້ກັບບັນຫາຊີວິດປະຈຳວັນ, ໄຟກໍໄໝ້ສວນຢາງອີກເນາະ, ອັນນີ້ແຮ່ງໜັກໜາສາຫັດພີ່ນ້ອງເອີຍ, ຢາງ 3 ປີແລ້ວໄຟກໍໄໝ້ອີກ, ແຮ່ງເສຍຫາຍຫຼາຍເຮົາເນາະ, ຫາຜູ້ມາຮັບຜິດຊອບກໍບໍ່ໄດ້ບັດນີ້ ເພາະວ່າບໍ່ຮູ້ມືຈູດ. ບໍ່ເປັນຫຍັງພີ່ນ້ອງເອີຍ, ອັນນີ້ກໍດີ ສູ້ກັນໄປ. ຕັດພາບມາທີ່ບ່າວສະໂລເພິ່ນ. ຈ່ອຍຜອມຫອມແຫ້ງລົງ ບ່າວສະໂລກໍດີ. ສົງໄສອົດເຂົ້າອົດນ້ຳບໍ່ ຫຼືວ່າຈັ່ງໃດ? ເອົາ ສະບາຍດີບ່າວສະໂລ. ສະບາຍດີ. ມື້ນີ້ນ້ອງໆໄປທາງໃດເບິດມື້ນີ້ ຄືຢູ່ຜູ້ດຽວ? ອອກນາ ລາວອອກນາຫາກິນຢູ່ນາ. ອໍ ລູກຫຼານກໍໄປນາບໍ່? ໂດຍ. ຫຼານກໍໄປນາ ອອກນາໄປຫາຢູ່ຫາກິນວ່າຊັ້ນ. ຈັກເຂົາໄປຫາກິນປີສັງຢູ່ນາ ຢູ່ໄຮ່ຢູ່ນາຍາມນີ້. ຫາຫຍັງບ່າວສະໂລ? ຫາຂຽດເລີຍ. ຫາຂຽດ. ໂດຍ. ຫຼານນ້ອຍໆກໍໄປນຳຊະບໍ່? ໂດຍ. ບັກສະໝິງກໍອອກນານຳເຂົາອີກ. ແມ່ລາວວ່າໄປ. ໂອ້ ໄປຂໍເຂົ້ານຳແມ່. ໂດຍ. ຈັກຄົນໄປຂໍເຂົ້ານະ? ສອງສາມຄົນນັ້ນແຫຼະ ໄປກັບບ້ານໄຕ ບ້ານສະລິ. ໂອ້ ໄປຂໍຈັກມື້ແຫຼະ? ສາມ. ສາມມື້. ເຂົ້າທີ່ບ່າວລາວເອົາເຂົ້າມານະ ລ່າສຸດນີ້ເບິດແລ້ວບໍ່? ໂດຍ. ສອງກະສອບນະເບິດແລ້ວຕິ? ເບິດແລ້ວ. ເອີ ເບິດແລ້ວພີ່ນ້ອງເອີຍ. ເບິດແລ້ວ ເພາະວ່າມັນຫຼາຍຄົນເນາະ ມີແຕ່ຜູ້ຊາຍ. ບາດນີ້ເດັກນ້ອຍກໍກຳລັງກິນ ກໍເລີຍເບິດໄວ. ຕອນນີ້ບໍ່ມີເຂົ້າກິນເລີຍບໍ່? ໂດຍ. ເຂົ້າເບິດອີກແລ້ວພີ່ນ້ອງເອີຍ. ຈະມີເຟສຢູ່ບໍ່? ເຟສບໍ່? ແມ່ນ. ຊິເວົ້າຢູ່ບໍ່ນຳເອື້ອຍເຈົ້າ? ຢູ່ໃສ? ຢູ່ໄທພຸ້ນແຫຼະ ຄົນທີ່ຢູ່ບ້ານດອນແດງນະ. ກໍຢາກເວົ້າຫັ້ນແຫຼະເນາະ. ຢາກເວົ້າບໍ່? ໂດຍ. ຢູ່ໃສເຟສລາວນະ? ຢາກເວົ້າແລ້ວຊິໂທໃຫ້. ນີ້ຊິໂທໃຫ້. ຄັນເຂົາຊິຮັບເດ້. ເຮັດຫຍັງນີ້? ຮະ? ເຮັດງານຢູ່ບໍ່? ບໍ່ ຂ້ອຍບໍ່ໄດ້ເຮັດງານ ມື້ນີ້ຂ້ອຍພັກ. ໂອ້ ບ່າວລາວ. ໃຜອັນນີ້? ໃຜນັ່ງຢູ່ນີ້? ຮະ? ເຫັນຢູ່ບໍ່? ອໍ ອາຍາ ອາຍາ ອາຍາ. ເທື່ອວ່າ ເພດແມ່ຕີເກົ່າເຮົາເພດແມ່ກໍ ເວົ້າລາວໄດ້ຕິ ຊິມາເວົ້າລາວເທິງໄດ້ບາດນີ້ ຂ້ອຍຊິຮູ້ນຳຕິ. ອັນນັ້ນນັ້ນ ອັນບອກແດ່ເພດເຈົ້າຫັ້ນນະ ເພດເຈົ້ານະບອກຂ້ອຍແດ່ ມາເບິ່ງທີ່ດອກແມ່ ຍິນບໍ່? ເພດຂ້ອຍ ເພດເຈົ້ານັ້ນບອກຂ້ອຍແດ່ ເພດເຈົ້າ ເປີດກ້ອງເບິ່ງດູຫາ ເຈົ້າຫາເປີດກ້ອງເບິ່ງດູ ມາເປີດກ້ອງກ່ອນດິ. ເອື້ອຍບ່າວສະໂລ ພີ່ນ້ອງເອີຍ ປາດໂທ້ ຄືຜູ້ງາມແທ້. ສະບາຍດີ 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 ສະບາຍດີ. ນີ້ເດ້ພີ່ນ້ອງເອີຍ ຂ້ອຍເວົ້າໄດ້ພວກນີ້ ຄືມາຈອກ ຢູ່ໃສອັນນີ້ນະນ້ອງ ຢູ່ໃສລະ? ໂອ້ຍ ໂອ້ຍ ເວົ້າລາວແດ່ຕິ. ເຮັດຫຍັງດຽວນີ້? ເວົ້າລາວ ເວົ້າລາວ. ເອົາ ເວົ້າກັນໂລດ ເວົ້າລາວເດີ ເວົ້າແລ້ວເວົ້າລາວເດີ. ຢູ່ໃສວ່າຊິ ຢູ່ໃສດຽວນີ້? ນັ່ງຢູ່ນີ້ລະ ວ່າຊິມາຍືດຜົມ ມາຫຼິ້ນຢູ່ນີ້ລະ. ໂອ້ຍ ຢູ່ໃສລະບ່າວລາວ? ຢູ່ໃສລະ ນີ້ເດ້ ຢູ່ບ້ານເຮົານີ້. ພີ້ລາວພຸ້ນ ເປັນອັນ ເຫັນຢູ່ບໍ່? ເປັນນ້ອງເລີຍເນາະ ນີ້ເດ້ ຈະເປັນນ້ອງແລ້ວເດ້ເນາະ. ນ້ອງຊາຍບໍ່ມີເຂົ້າກິນແລ້ວນະ ຝາກເງິນມາໃຫ້ແດ່ແມ່. ຝາກເງິນແດ່ເດີ. ຢືມແດ່ເດີ ເງິນເຈົ້າເດີ. ອົດວ່າແດ່. ໄດ້ຍິນຢູ່ບໍ່? ຮະ? ໂທລະສັບເກົ່າແລ້ວໂຕໃດເດີ ເກົ່າບົນວຽກ ໂອ້ ຍັງເກົ່າຖອຍເລີຍ. ອ້າວ ໃຫ້ເວົ້າລາວ ວ່າຊິມາເວົ້າອັນ ແລ້ວແຕ່. ເວົ້າແຮງໆດູ ເວົ້າ ແຮງຢູ່ ເວົ້ານັ້ນ. ເປັນແນວໃດ ເປັນຫຍັງ? ໃສ່ເຮົາໄດ້ມື້ແລງເດີ ໂທຫາ ໃຫ້ໂທຫາມື້ແລງວ່າຊັ້ນ. ເປັນຫຍັງວ່າຊິ ເປັນຫຍັງ? ວ່າເປັນຫຍັງ ມີວຽກເອົາແຫຼະ ມີວຽກຢາກເວົ້ານຳ. ເອີຍ ເຈົ້າບໍ່ໄດ້ຍິນບໍ່ ເຂົາເວົ້າສ່ຳນັ້ນກໍດີ. ບໍ່ໄດ້ຍິນເດີ ໂອ້ ເອົາແຕ່ເວົ້າດັງໆ. ລາວຫູບໍ່ດີ ໃຫ້ເວົ້າດັງໆ. ຫູບໍ່ດີເອົາແລ້ວ. ຮະ? ລາວຫູບໍ່ດີບໍ່ ເຈົ້າຫູໜວກມາແຍງ. ກໍປາກດັງອີ່ຫຼີບໍ່? ຮ້ອງໃສ່ໂລດ. ເອີຍ ສະໂລເວົ້າກັບເອື້ອຍເພິ່ນພີ່ນ້ອງ. ເວົ້າ ມັນບໍ່ໄດ້ຍິນນະ ທາງເຈົ້ານັ້ນເວົ້າດັງໆກວ່າ. ທາງເຈົ້າຫັ້ນບໍ່ໄດ້ຍິນນະ. ໄດ້ຍິນແລ້ວບັດນີ້ນະ ເວົ້າມາ. ຂອງຜູ້ນ້ອງກໍເວົ້າອຳແອມອຳແອມຢູ່ ເວົ້າໃຫ້ມັນດັງໆຄືຂ້ອຍ. ໂອ້ຍ ເວົ້າບໍ່ດັງບໍ່ໄດ້ຍິນ. ຝາກໃຫ້ເງິນເດີແຍງເອີຍ ຝາກໃຫ້ເງິນແດ່ ຝາກໃຫ້ເງິນ ຢາກໄດ້ເງິນນີ້ ຢາກໂດດນ້ຳນີ້ ໄດ້ຍິນຢູ່ບໍ່? ນັ້ນ ດີກວ່າບໍ່ໂທໄປ. ດີກວ່າຂ້ອຍບໍ່ໂທໄປ ຝາກໃຫ້ເງິນແດ່. ໄດ້ຍິນຢູ່ ເຮັດຈັ່ງໃດ ໄດ້ບໍ່? ຊິໂດດນ້ຳນີ້ມື້ອື່ນຫາ ບໍ່ມີເງິນຢາກໂດດນ້ຳເດ້. ເອົາເລີຍ ໄດ້ຍິນແລ້ວ ເວົ້າຫຍັງ? ໂອ້ຍ ໝໍນີ້ສ່ຳຫູໜວກເນາະ ເວົ້າກໍໄດ້. ຂໍເງິນບໍ່? ຂໍເງິນນີ້ ຢາກໂດດນ້ຳນີ້ ນ້ຳນາແຊງກະບົກເລີຍ ມື້ອື່ນເດີ. ຄັນຢາກໄດ້ກໍຊິໂອນໄປ 1000 ເດີ ດຽວນີ້ເດີ. ສາທຸ ຄືສາຍຈວດແທ້. 1000 ເອື້ອຍກໍໄດ້ 1000 ນັ້ນລະ ເອື້ອຍກໍດີ ໄດ້ເກັບ 1000 ນີ້ເງິນນະ. ກໍໄດ້ແຫຼະ 1000 ພໍໄດ້ຕໍ່. ເອື້ອຍກໍຊິຕາຍລະຫາເງິນນະ. ອ້າວ ເອື້ອຍກໍຊິຕາຍບາດນີ້ ຢ່າພ້າວຕາຍໄດ້ວ່າຊິ ຢ່າພ້າວຕາຍເດີ. ຕາຍກ່ອນນະ. ລາວກໍບໍ່ມີຄືກັນ. ເຮັດໄດ້ມັນນ້ຳກະບົກ ໂຕບໍ່ເອົາດອກຂ້ອຍກໍ. ບໍ່ຊິຈູບນ້ຳໃສ່ໜ້າບໍ່ຫຍັງ? ພາກດຽວນີ້ມັນບໍ່ທັນແລ້ວ ມັນແດດ ແລ້ວຊິໄປ ມື້ອື່ນພໍແລ້ວ ມື້ອື່ນພໍແລ້ວ. ມື້ອື່ນພຸ້ນເດີ. ຈັ່ງຊິໂອນໄປ. ມື້ອື່ນ ມື້ອື່ນ. ມື້ອື່ນພຸ້ນແຫຼະ. ຖາມຕິວ່າຢູ່ໃສ ຖາມລາວດູ ຢູ່ໃສດຽວນີ້ນະ? ຮະ? ຢູ່ໃສດຽວນີ້ ເຈົ້າເຮັດງານຫຍັງ? ຊິໂອນໃຫ້ 1000 ຫັ້ນແຫຼະ ໄປຖ້າຢູ່ພຸ້ນ. ຢູ່ໃສເຈົ້າຢູ່ດຽວນີ້ນະ? ຄ່ານ້ຳມັນລົດເອື້ອຍກະເຈົ້າຈ່າຍກ່ອນກະໄດ້ຕົວະ. ໂອ້ ເວົ້າຄົນລະເລື່ອງເລີຍ. ເຈົ້າເຮັດວຽກຢູ່ໃສ? ເຈົ້າເຮັດວຽກຢູ່ໃສ ໂອ້ແພງ? ຮະ? ເຈົ້າເຮັດວຽກດຽວນີ້ບໍ່? ຂ້ອຍກຣີດຢາງ ຂ້ອຍນະພໍໄດ້ໃຊ້ຢູ່ ໃຊ້ບໍ່ຫຼາຍຫັ້ນແຫຼ້ວ ມັນບໍ່ອອກ ຊິປິດເນື້ອຢາງຫັ້ນເດ້. ກໍຊິປິດໜ້າຢາງໄດ໋ ຢາງບໍ່ຄ່ອຍອອກແລ້ວ. ມັນຊິເບິດໜ້າຢາງລະ. ເອື້ອຍກໍຄືວ່າຫັ້ນແຫຼະ ນ້ອງຈຳເປັນແລ້ວນະ ເອື້ອຍນະໃຫ້. ຈຳເປັນແລ້ວນີ້ກໍຄ່ອຍມາເອົາດອກ ມັນບໍ່ມີເງິນຢາກໂດດນ້ຳນີ້. ເອີ ນັ້ນແຫຼະ ເອື້ອຍກໍແນວນີ້ແຫຼະ ຈັ່ງ ໂອ້ຍ ຄິດເບິ່ງນ້ອງ ຈັກຊິໄດ້ອີ່ຫຍັງກິນ ຄືບໍ່ເຫັນໂທລົງມາວ່າ. ບໍ່ໄດ້ໂທເລີຍ ແລ້ວ ບໍ່ເຫັນໂທລົງມາ. ເຟສເຈົ້ານະຊື່ແນວໃດ ໃຫ້ອ້າຍກົດໃຫ້ດູເຟສເຈົ້ານະ. ເອີ ຈັກໜ້ອຍກ່ອນຈັ່ງເອົາ. ຖ່າຍຮູບລົງເດີ ຖ່າຍຮູບລົງໃຫ້ອ້າຍນະກົດໃຫ້. ເອີ ໃຫ້ອ້າຍລາວກົດໃຫ້ເລີຍ ກົດເຟສໃຫ້ເອື້ອຍນີ້ນະ. ເອີ ຈັກໜ້ອຍຈັ່ງເອົາ ຈັກໜ້ອຍຈັ່ງເອົາ ຈັກໜ້ອຍເອົາດອກ. ເຈົ້າມີຢູ່ບໍ່ໂທລະສັບນະ? ມີຢູ່ດອກ. ຮະ? ມີ. ບໍ່ມີແລ້ວຊິຝາກມາໃຫ້ບໍ່ ຫຼືຊິຊື້ໃຫ້ບໍ່? ເຈົ້າຢາກຊື້ໃຫ້ໃໝ່ບໍ່? ເອີ ຊື້ໃຫ້ໃໝ່ກໍຊື້ ຊື້ໂທລະສັບຫັ້ນ. ອ້າວ ເອື້ອຍຍັງບໍ່ມີເງິນຊ່ວງນີ້ນັ້ນ ຫັ້ນມີເງິນພຸ້ນແຫຼະ ມັນຍັງບໍ່ມີຫັ້ນເດ້ ຊິເຮັດແນວໃດ? ມີເງິນກ່ອນ ປີໜ້າພຸ້ນແຫຼະ ມັນຈັ່ງຊິໄດ້ເງິນ. ອັນນີ້ຝົນບໍ່ຕົກ ກຣີດຢາງກໍບໍ່ອອກ. ໂອ້ຍ ຈັກປີແລ້ວບໍ່ໄດ້ຕິດຕໍ່ກັນ? ເຫິງແລ້ວນະ. ເຫິງແລ້ວ. ຮອດບໍ່ 2 ປີ? ເຈົ້າຢູ່ໃສດຽວນີ້ນະ? ສອງສາມທິດແລ້ວ. ສອງສາມທິດ. ໂອ້ຍ ເວົ້າໄປຢູ່ລະບາດ. ຮະ? ເອົາຢູ່ບ້ານນັ້ນແຫຼະ. ເພິ່ນເຫັນຢູ່ບໍ່ເຮືອນນີ້? ແມ່ເຮົາ ເຈົ້າເຫັນແລ້ວບໍ່ເຮືອນເຮົາຫັ້ນ ແພງ? ຮະ? ເຮີ້ຍ ເຮືອນເຮົານະ. ເອີ ເຫັນແລ້ວ. ເຫັນແລ້ວບໍ່? ເອີ ກໍລາວກໍເຫັນແລ້ວລະ ເບິ່ງໃນຄລິບເນາະ. ບ່າວລາວຢູ່ຫັ້ນນະ. ເອີ ຢູ່ພີ້ແລ້ວລະ. ຄືຈ່ອຍແທ້ ອັນຍາເອີຍ ເຈົ້ານະ. ໂອ້ຍ ເມື່ອຍເລີຍ ໄປນາແຊງໄດ້ເລີຍ ມາຈອບມັນງົວກິນເຂົ້າຢູ່ນາແຊງ ເພິ່ນບໍ່ໄດ້ຢູ່. ອີຫຍັງ? ເມື່ອຍແລ້ວ ໄປນາແຊງໄດ້ເລີຍ ບໍ່ໄດ້ຢູ່ບ້ານ ຫາກໍຢູ່ນີ້ ຢູ່ປົງພີ ຢູ່ບ້ານດອນສາດນີ້. 200 ແລ້ວກໍຊື້ກິນແລ້ວແຕ່ເຈົ້າເດີ. ຈະບໍ່ໄດ້ກິນເຂົ້າມື້ນີ້. ເອີ ເມື່ອຍ ເຂົ້າກິນກໍບໍ່ມີ. ເຂົ້າກິນກໍບໍ່ມີດຽວນີ້. ເຂົ້າກິນ ອາຫານກິນກໍບໍ່ມີເລີຍ. ເຈົ້ານະ. ຮະ? ຄືວ່າເຮັດນາແຊງຢູ່. ເຮັດແລ້ວມັນບໍ່ມີເຂົ້າກິນ ແຮງຢູ່ແຮງບໍ່ມີແຫຼະວ່າ. ເຮັດກໍບໍ່ກຸ້ມກິນ. ເຮັດກໍບໍ່ກຸ້ມກິນ. ເຂົ້ານາປີນະກິນເບິດແລ້ວ ເຂົ້ານາແຊງມັນຍັງບໍ່ໄດ້ກ່ຽວບາດນີ້. ບ່າວລາວກັບອາໄກເອົາໃຫ້ນ້ອງລະກວ່າ. ເອົາຫຍັງໃຫ້? ໂອ້ຍ ໄປຕິດຕາມເລີຍໆ ຫັ້ນເລີຍຕົ້ນ. ເຈົ້າບໍ່ເຫັນຕິ ຂ້ອຍທ່ຽວຂົນເຂົ້າສານເຂົ້າມາໃຫ້ເຂົາໄວໆ ເຈົ້າບໍ່ເຫັນຕິ? ເອີ ຂ້ອຍຊ່ອຍຢູ່ຕະຫຼອດ. ເອີ ຊ່ອຍຢູ່ບ່າວລາວ. ແນ່ ໃຫ້ເຈົ້າອ້າຍຊ່ອຍນ້ອງຂ້ອຍແດ່. ບັດຊິໃຫ້ຊ່ອຍແນວໃດອີກ ຂ້ອຍຊ່ອຍຕະຫຼອດ ເຂົາຫາກບໍ່ພໍ. ໃຫ້ນ້ອງກໍໄດ້. ຊ່ອຍເທົ່າໃດກໍບໍ່ເຫຼືອບໍ່ພໍ. ເອົາເຂົ້າສານກໍມາສອງສອບ ຜູ້ຍັງບໍ່ຮອດເດືອນຊ້ຳນີ້. ໂອ້ຍ ໃຫ້ຊ່ອຍແນວໃດ? ຜູ້ໃຫຍ່ເພິ່ນກໍພໍແຮງແຫຼະ. ຜູ້ໃຫຍ່ລາວກໍພໍແຮງ. ເອີ ເຈົ້າກໍຊິປິດແຕ່ລະບ່າວລາວເອີຍ. ເຈົ້າຊິວ່າຂ້ອຍບໍ່ຊ່ອຍບໍ່? ເຂົາຈະປິດ. ຊ່ອຍຢູ່ ສາທຸນຳແລ້ວ ສາທຸນຳແລ້ວອ້າຍ ຂ້ອຍບໍ່ໄດ້. ເຈົ້າກໍເບິ່ງໃຫ້ຕິ ເຮືອນຊານລ້ານແປດເຂົານະ ຜູ້ໃດຊ່ອຍເຈົ້າຫວາ? ເບິ່ງໃຫ້ຕິ. ບໍ່ໄດ້ບຸນຄຸນເຈົ້າດອກ ບໍ່ໄດ້ລືມບຸນຄຸນເຈົ້າດອກ. ເອີ ເບິ່ງໃຫ້ຕິ ເຮືອນຊານລ້ານແປດນະ ຜູ້ໃດຊ່ອຍ? ຄວາມຢູ່ຄວາມກິນ. ໂດຍ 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 ເຈົ້ານາຍເອີຍ. ແນ່ ເຈົ້ານາຍ ຕາແພດຫາໝໍ ເອື້ອຍນ້ອງຊຸມເຈົ້າແຕ່ລະຄົນ ໃຜຊ່ອຍ? ຊິມາວ່າຂ້ອຍບໍ່ຊ່ອຍ ໂຢ ວ່າບໍ່ຄິດອີກແລ້ວເຈົ້ານີ້. ມາໄປ ມັນໄປຂໍເຂົ້າ ມັນໄປຂໍເຂົ້າ. ເອີ ມັນໄປຂໍເຂົ້າ ຂ້ອຍວ່າ. ໄປໃສໂບ້ຍນະ ຢູ່ໃສ? ລາວໄປແລ້ວ. ໄປໃສ? ລາວໄປຂໍເຂົ້າ ຈັກ ເອີ ໄປຂໍເຂົ້າ ບໍ່ຮູ້ ເຮົາກໍຢູ່ນາແຊງ ຫາກະມາ. ໂອ້ ໄປຜູ້ດຽວມັນບໍ່? ມັນໄປສອງສາມຄົນກັບບ້ານສະລິນັ້ນແຫຼະ. ໄປສອງສາມຄົນ. ພຸ້ນນະ ຂໍເຂົ້າ. ໄດ້ຍິນບໍ່ ອັນ ເຖົ້າ. ຮະ? ໃຫ້ອ້າຍກົດເຟສໃຫ້ອັນຂ້ອຍແດ່ ຂ້ອຍບໍ່ມີເຟສເຈົ້ານະ. ໂອ້ຍ ຄຸຍກັນກ່ອນ ດຽວຈົບ ວາງກ່ອນຈັ່ງຊິໃຫ້ດອກເຟສນັ້ນ. ວາງໂລດ ວາງໂລດ ເອີ. ບັດວາງກ່ອນ ຄຸຍກັນກ່ອນ. ເຈົ້າມີບໍ່ໂທລະສັບນະ? ນັ້ນ. ເອົ້າ ຍັງຖາມອີກ ຊ່ຳຮູ້ຈັກ. ອີຫຍັງວະ ຄວາມຈຳ ຄວາມຈຳ. ຄືວ່າເຈົ້າຊື້ຕະກີ້ນະ ຄືວ່າເຈົ້າຊື້ໂທລະສັບຮູດວ່າຊັ້ນ. ຊື້ເອົາເລີຍ ລຸ້ນລາຄາຖືກນະ. ຊື້ແລ້ວມັນຕາຍບໍ່? ຍັງບໍ່ໄດ້ຕາຍ ເວົ້າຄົນລະເລື່ອງອີກ. ໄປເຕີມເນັດມາຕິ. ຕື່ມເນັດ ເອົາຫຍັງຕື່ມ ຈັກໜ້ອຍຈັ່ງເຕີມ ເມື່ອແລງ ບໍ່ມີເງິນເຕີມເນັດວ່າຊີ້ ເວົ້າໄປແນວນັ້ນ ບໍ່ມີເງິນເຕີມເນັດ ເອີ 1,000 ນັ້ນລະ ພັນກະພັນ ແຕ່ພັນຍັງຢູ່ໄທ ຜູ້ຍັງພັນຍັງບໍ່ມາຮອດລາວຢູ່ວ່າຊີ້ ຈັກບໍ່ແລ້ວ ມັນຊິຮອດລາວບໍ່? ເປັນຫຍັງ ອີຫຍັງບັນຊີລາວແມ່ນເຂົາປິດແລ້ວບໍ່? ອ້າວ ໃຜຊິຮູ້ເນາະ ເຮົາບໍ່ໄດ້ໄປເຫິງແລ້ວ ຄັນເຂົາປິດຊິເຮັດແນວໃດບາດນີ້? ໂອນໄປເສຍເງິນຊື່ໆເດ້ຫັ້ນນະ ບັນຊີເຂົາປິດ ເຂົາບໍ່ປິດ ບັນຊີເຂົາບໍ່ປິດ ເອີ ບໍ່ປິດດອກ ບໍ່ປິດ ບໍ່ປິດ ສົມມຸດເຂົາໂອນເງິນມາໃຫ້ນີ້ ໄປເອົາຢູ່ໃສແຖວນີ້? ເມືອງຊົນ ເອີ ຕ້ອງໄປເອົາເມືອງຊົນ ຮະ? ຄັນຂ້ອຍຊິເມືອຫາເຈົ້າໄດ້ຢູ່ບໍ່? ອ້າວ ເປັນຫຍັງບໍ່ໄດ້? ເອີ ໄດ້ຢູ່ບໍ່? ຄັນໄດ້ລະຊິເມືອໃຫ້ຢູ່ບ້ານພຸ້ນແຫຼະ ຄັນໄດ້ ເມືອແລ້ວແຫຼະ ຢາກເມືອກໍໄດ້ ເຖິງເທົ່າໃດບາດນີ້ ຄົນຢາກໃຊ້ໄປຢາກໃຊ້ດຽວນີ້ ໃຊ້ດຽວນີ້ ຊິໄປເຂົ້ານ້ຳມື້ອື່ນນີ້ ບັດຊິເມືອຢູ່ບ້ານແນວໃດ ມື້ໃດບາດນີ້ຊິມາ? ເອີ ອັນຖາມເບິ່ງຊື່ໆ ອ້າຍຖາມເບິ່ງຊື່ໆ ຄັນວ່າເມືອໄດ້ ຂ້ອຍກໍຊິເມືອຫັ້ນນະ ເອົາ ກໍເມືອໄດ້ ແຕ່ວ່າເອື້ອຍນ້ອງກັນ ບັດຊິມາບໍ່ໄດ້ແນວໃດອີກ? ຊື້ມາໝອກມາມ່າ ຊື້ໄຂ່ ຊື້ອັນນັ້ນອັນນີ້ໃຫ້ເຂົາກິນຫັ້ນນະ ເປັນພີ່ນ້ອງກັນ ເອື້ອຍນ້ອງກັນກໍມາຫາກັນໄດ້ ບັດຊິວ່າເມືອບໍ່ໄດ້ແນວໃດ ເຈົ້າກໍຊ່າງເວົ້າແຫຼະນີ້ກໍດີ ບໍ່ ຖາມເພິ່ນນີ້ແຫຼ້ວ ຢ້ານວ່າເມືອບໍ່ໄດ້ຊັ້ນດອກ ໂອ້ ຫຼືວ່າມີເລື່ອງຫຍັງແບບ ຄັນວ່າເມືອໄດ້ກໍຊິເມືອສ່ອງເບິ່ງຊື່ໆນີ້ແຫຼະ ເອີ ກໍມາເບິ່ງເຮີ້ຍເນາະ ມາຢາມກັນແຫຼະພີ່ນ້ອງ ຢູ່ຕົ້ນໄມ້ຫຍັງ ຕົ້ນໄມ້ໃຫຍ່ບໍ່ນີ້? ຕົ້ນມະຂາມເອົາເລີຍ ຕົ້ນມະຂາມບໍ່ນະ? ເອີ ເດ້ນະ ຢູ່ໃສຫະ? ຢູ່ບ້ານ ສະບາຍດີ ສະບາຍດີ ປາໂທ້ ບໍ່ໄດ້ໄປບ້ານຕາງວາຍນ້ຳບໍ່? ບໍ່ໄດ້ໄປແລ້ວ ໃຜຊິເຄີຍໄປເນາະ ບໍ່ເຄີຍໄປ ຍ້ອນວ່າອັນນັ້ນ ບ່າວລາວບໍ່ໄດ້ເຄີຍໄປບໍ່? ຈັກແລ້ວ ຖາມເບິ່ງລາວນະ ໂອ້ ຄືຫຼໍ່ແທ້ບັດນີ້ ໃຜຫຼໍ່ນະ? ໂອ້ ຫຼໍ່ແລ້ວຊິໄດ້ເມຍແລ້ວບັດນີ້ເນາະ ມັນບໍ່ໄດ້ຫຼໍ່ນະ ຄົນເກົ່າ ໂອ້ ບໍ່ຫຼໍ່ແນວໃດ ຊິໄດ້ເມຍແລ້ວນີ້ ຫາໃຫ້ແດ່ ຫາໃຫ້ແດ່ວ່າຊີ້ ມາເຈົ້າຫາໃຫ້ແດ່ ຢູ່ພຸ້ນ ເອົາຢູ່ໄທພຸ້ນສະບາຍນັ້ນ ແມ່ນ ເຈົ້າເຮັດນາແຊງບໍ່? ແມ່ນ ເຮັດນາແຊງ ເຮັດໃນບ້ານບໍ່ ຫຼືຢູ່ໃສ? ພຸ້ນ ຢູ່ລຳຈັນພຸ້ນ ເຮັດບ້ານອີ່ຫຍັງເກາະ? ບ້ານໜອງລຳຈັນ ຢູ່ໜອງລຳຈັນພຸ້ນ ແມ່ນ ອໍ ຖືກ ໄກຫາໄກ ນ້ຳມັນລົດກະແພງຄູ່ມື້ນີ້ ໂອ້ຍ ແພງຫັ້ນແຫຼະ ນ້ຳມັນຢູ່ລາວນະແພງເດີ ລິດລະ 63 ບາດພຸ້ນ ແມ່ນ ຢູ່ພີ້ກໍຍັງລິດ 50 ແຫຼະ 50 ບາດບໍ່ຢູ່ພີ້? ນ້ຳມັນຍັງລິດ 50 ນະ ແມ່ນ ມັນ 40 ກວ່າບາດດຽວນີ້ ມັນ 95 ເບັນຊິນ ມັນແພງແລ້ວ ມັນອຶດແລ້ວດຽວນີ້ ປ້ຳຈັກກະໄດ້ ປ້ຳເລີຍປິດ ດຽວນີ້ບໍ່ຄ່ອຍມີນ້ຳມັນເຕີມເລີຍ 50 50 ບໍ່ເຕັມຮອດລິດຊ້ຳ ນ້ຳມັນຫຍັງ? ນ້ຳມັນເບັນຊິນ ພີ່ນ້ອງເອີຍ ຖ່າຍເບິ່ງຄົນລົມກັນກ່ອນ ເບິ່ງເອື້ອຍນ້ອງເພິ່ນລົມກັນ ເຕີມເມື່ອວານນີ້ເຄິ່ງລິດ 50 ບາດ ໂອ້ ແພງເຕີບຢູ່ພີ້ເນາະ ໂອ້ ຢູ່ໃນບ້ານນັ້ນບໍ່? ເອີ ຊິໄດ້ເຮືອນ ຮະ? ຊິໄດ້ເຮືອນເຈົ້າຫະ? ພຸ້ນເດ້ ເຮືອນຫ່າງໆ ພຸ້ນເດ້ ພຸ້ນ ເຫັນຢູ່ບໍ່? ອໍ ເຮືອນເກົ່າດ້ານນີ້ເດ້ ເຮືອນແຕ່ຍັງພໍ່ແມ່ພຸ້ນ ພີ່ອ້າຍເຈົ້າບໍ່ນີ້ນະ ພີ່ອ້າຍໃໝ່ເພິ່ນ ໂອ້ ເພິ່ນມາຫຼິ້ນນຳແຕ່ດົນແລ້ວບໍ່? ໂດຍ ຫຼືວ່າລາວຫາກະມາ? ມາແຕ່ດົນແລ້ວລາວມາ ໂອ້ ນາຍຍັງມາກິນ ມາເຈາະເບິ່ງຜູ້ບ່າວເລີຍເນາະ ຜູ້ບ່າວ ຜູ້ບ່າວ ຜູ້ບ່າວກໍຫຼໍ່ຊະ ມັນບໍ່ໄດ້ຫຼໍ່ແລ້ວ ຄົນເຮົາເນາະ ບ້ານນອກເຄີຍມັນຊິຫຼໍ່ບໍ່ ເຈົ້າກໍ ເອົ້າ ຄົນຢູ່ໃນເມືອງນີ້ມັນຫຼໍ່ນະ ນີ້ຄົນເຮັດວຽກມັນຊິຫຼໍ່ບໍ່ ມັນແດດໆໄປດີ ກ່ຽວກັນຢູ່ໃນເມືອງນີ້ ມັນດຳແຫຼະ ມັນຕາກແດດເລີຍ ມີແຕ່ຫຼໍ່ລົງຫັ້ນແຫຼະ ມີແຕ່ຫຼໍ່ລົງ ຫຼໍ່ລົງຫັ້ນແຫຼະດຽວນີ້ ລໍລົງ. ເອີ ມີແຕ່ລໍລົງຫັ້ນແຫຼະ ຄົນບ້ານນອກເຮົາ. ຄົນບ້ານນອກ ໄດ້ມີແລ້ວ ມີແຕ່ເຮັດວຽກນັ້ນ ເຮັດກິນສະໜຸກສະບາຍດູ ບໍ່ເວົ້າເລີຍ. ໂອ້ຍ ໄປປຸ້ນທະນາຄານພຸ້ນແຫຼະ ມອງເງິນຫຼາຍ. ໂອ້ຍ ໃຫ້ໄປປຸ້ນທະນາຄານ. ແທງກະຫຼານທອງຫັ້ນເດ ຢູ່ສະຫວັນນະ. ບໍ່ໄດ້ດອກ ອັນນັ້ນຈັກໜ້ອຍ ໂອ້ຍ ຖືກຄຸກດອກຈັກໜ້ອຍ. ມາສ້າງເວົ້າໄປຫຼາຍບໍ່ ແນວນັ້ນກໍສ້າງເວົ້າ ສ້າງເປັນວ່າແທ້. ເອີ ເອົາມືກ່ອນ. ໜົມເອົາມາໃຫ້ກິນເດີນະ ໝ່ຳ. ໂອ້ ບໍ່ໄດ້ຈະຊິເອົາເມຍນະ. ໂອ້ຍ ບໍ່ໄດ້ເອົາດອກ ຄົນທຸກຄົນຍາກແບບນີ້ເອົາບໍ່ໄດ້ດອກ. ຊ່ຳນີ້ເດີ ມື້ອື່ນເດີ ເອົາຢູ່ດີມີແຮງເດີ ອ້າຍເດີ ອ້າຍລາວເດີ. ມື້ອື່ນຫຍັງຫັ້ນນະ? ຢູ່ດີມີແຮງເດີ ຊິເມືອກ່ອນ. ອ້າຍລາວເອີຍ ຢູ່ດີມີແຮງເດີ ອ້າຍລາວເດີ. ໂອເຄ ດຽວຂ້ອຍຊິເອົາອັນເຟສນ້ອງເຈົ້າສົ່ງໄປໃຫ້ເດີ. ໂດຍ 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 ອ້າຍ. ຈະເວົ້າອີຫຍັງ ຄືວ່າມື້ອື່ນບາດນີ້? ມື້ອື່ນນະຊິໂອນເງິນໃຫ້ນ້ອງນັ້ນລະ. ອໍ ດຽວຊຸມເຈົ້າຈັ່ງຄຸຍກັນໃໝ່ດອກ ດຽວຂ້ອຍ ໂດຍ ເອົາເຟສ ສົ່ງເຟສສົ່ງຫຍັງໃຫ້ ຈັ່ງ ໂອເຄ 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 ໂອເຄ. ບາຍ. ຄືແບບ ຄືມີຜູ້ຍິງສອງຄົນບໍ່ ບ່າວສະໂລ? ໂດຍ. ຜູ້ໃດຜູ້ໜຶ່ງ? ຫຼານຂ້ອຍ. ບໍ່ ແບບເວົ້າສອດເຂົ້າມາຫັ້ນນະ ເວົ້າແຊກເຂົ້າມາຫັ້ນນະ ບໍ່ແມ່ນເອື້ອຍເບິດສອງບໍ່ຢູ່ຫັ້ນ ຫຼືວ່າຜູ້ດຽວ? ໝົດສອງ ເອື້ອຍໝົດສອງ. ເອື້ອຍສອງຄົນເລີຍຢູ່ຫັ້ນນະ? ໂດຍ. ຢູ່ນຳກັນນະ? ບໍ່ ລາວໄປຫຼິ້ນອັນນັ້ນເອື້ອຍ. ເອີ. ຢູ່ໃສເຟສລາວ ເອົາໃຫ້ດູ ເຟສຂອງແພງ. ເອີ ດຽວຊິສົ່ງໃຫ້. ອັນນີ້ຄືເອື້ອຍບ່າວສະໂລເດີພີ່ນ້ອງເດີ. ສົງໄສແບບບໍ່ໄດ້ຕິດຕໍ່ກັນຫຼາຍປີແລ້ວອັນນີ້ນະ. ຂ້ອຍເຄີຍເຂົ້າໄປຫາລູກລາວເດີ ລູກລາວຢູ່ບ້ານດອນແດງ. ຂ້ອຍເຂົ້າໄປຊ່ອຍ ໄປຖ່າຍຊ່ວຍເຫຼືອຢູ່ນີ້ ກໍຊິເຂົ້າໄປອີກຢູ່. ຫາກະສ່ຳລູກເພິ່ນ ຫາກະ 11 12 ປີ ສ່ຳ ໜ້າຊິສ່ຳບັກຊອງຫັ້ນແຫຼະ 15 ແລ້ວຊະບໍ່? ຜູ້ໃດ ຄືວ່າຍັງນ້ອຍໆໜຶ່ງ. ຕາມນັ້ນແຫຼະພີ່ນ້ອງເອີຍເນາະ ຝາກເປັນກຳລັງໃຈໃຫ້. ດຽວເຮົາກໍຊິເອົາເຟສນ້ອງເພິ່ນເນາະ ສົ່ງໄປໃຫ້ເອື້ອຍເພິ່ນ ແລ້ວກໍເຂົາເຈົ້າກໍໜ້າຊິຕິດຕໍ່ ສື່ສານກັນເອງ ບາດນີ້ຊິຄຸຍກັນເອງຫັ້ນແຫຼະເນາະ. ອັນນີ້ບາງສິ່ງບາງຢ່າງກະ ເຂົາເຈົ້າກໍບໍ່ສະດວກຊິເວົ້າຊິຄຸຍອອກສື່ຫັ້ນແຫຼະເນາະ. ແຕ່ຄືທີ່ໃຫ້ເວົ້ານີ້ ທີ່ເຮົາແນະນຳວ່າໃຫ້ເວົ້າພາສາລາວນີ້ ເພື່ອວ່າຢາກໃຫ້ FC ຮູ້ນຳຫັ້ນນະ. ຖ້າວ່າຊຸມເພິ່ນເວົ້າພາສາຊົນເຜົ່າແລ້ວ ເຮົາກໍຟັງກັນບໍ່ຮູ້ເລື່ອງຫັ້ນນະ ພີ່ນ້ອງເອີຍເນາະ. ກໍບໍ່ມີຫຍັງດອກ ອັນນີ້ກໍດີ. ດີໃຈຢູ່ບໍ່ໄດ້ລົມກັບເອື້ອຍນີ້? ໂດຍ. ດີໃຈເນາະ. ເພິ່ນນະໄປໄດ້ຜົວຄົນໄທຊະບໍ່ ຫຼືວ່າຈັ່ງໃດ? ໂດຍ. ຜົວຄົນໄທ. ຜົວຄົນໄທເນາະ. ໂດຍ. ນີ້ກໍຍັງບໍ່ຮູ້ຊ້ຳວ່າໄປກຣີດຢາງນີ້ ໄປກຣີດຢາງນີ້ ກຣີດຢາງຜົວບໍ່ ຫຼືວ່າໄປຮັບຢາງນອກ ອັນນີ້ກໍຍັງບໍ່ຮູ້. ຖ້າວ່າຢາງຜົວລາວເອງນີ້ ລາວກໍໜ້າຊິມີເງິນຢູ່ເດີ. ຖ້າຢາງຜົວລາວເອງໃດ ນອກຈາກວ່າລາວຊິໄປຮັບຈ້າງເຂົາໄປກຣີດແບ່ງກັບເຈົ້າຂອງສວນອີກຕ່າງຫາກນະ ກໍຊິບໍ່ໄດ້ຫຼາຍເທົ່າໃດ ອັນນັ້ນກໍດີ. ເຂົາໄປຮັບຈ້າງເນາະ. ໄປຮັບຈ້າງບໍ່? ໂດຍ. ບໍ່ແມ່ນຢາງຜົວເອງເນາະ? ບໍ່. ຕາມນັ້ນແຫຼະພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນ FC ເດີ ເພິ່ນວ່າຊິຝາກເງິນຄ່ານ້ຳມັນມາໃຫ້ນ້ອງວ່າຊັ້ນ ມື້ອື່ນເພິ່ນວ່າ. ກໍຕາມນັ້ນແຫຼະເນາະ ຄົນເຮົາມັນກໍແນວນີ້ແຫຼະ ບັດບໍ່ມີກໍບໍ່ມີ ເຫິງໆ ຈັ່ງແນວໃດຕິດຕໍ່ກັນໄດ້ ມັນກໍ ຕາມພາສາເລື່ອງທຳມະດາແຫຼະພີ່ນ້ອງເອີຍເນາະ. ນ້ອງກໍວ່າ ຊິຄິດວ່າເອື້ອຍມີເງິນແດ່ກໍຂໍເງິນແດ່ເດີ ຈັ່ງຊັ້ນຈັ່ງຊີ້ແຫຼະ ເປັນເລື່ອງປົກກະຕິ. ອັນນີ້ກໍດີ ເປັນເລື່ອງທຳມະດາ ໄດ້ກໍເອົາ ບໍ່ໄດ້ແລ້ວກໍຢ່າເນາະ ບ່າວສາໂລ. ໂດຍ. ເພາະພຽງແຕ່ຮູ້ວ່າ ເຂົາຍັງຢູ່ດີມີແຮງ ອີ່ຫຍັງປະມານນີ້ຫັ້ນນະ ຕິດຕໍ່ກັນໄດ້ ຍັງມີຊີວິດຢູ່ ແບບນີ້ກະ ສ່ຳນີ້ກະດີໃຈແຫຼະພີ່ນ້ອງເອີຍ ເອື້ອຍນ້ອງເນາະ. ອັນນີ້ຄືເອື້ອຍຜູ້ໃຫຍ່ເລີຍບໍ່ ຫຼືວ່າຍັງມີໃຫຍ່ອີກ? ມີໃຫຍ່ຕ່າງຫາກ ອັນນັ້ນນ້ອງ. ອັນນີ້ຜູ້ລອງບໍ່ ຜູ້ທີສອງບໍ່? ຜູ້ໃຫຍ່ນີ້ຊື່ແນວໃດ? ແຍງຫັ້ນແຫຼະ ມັນມາພີ້ຫັ້ນເດ້. ຄົນໜ້າໃຫຍ່ກວ່າໝູ່ບໍ່? ໃຫຍ່ກວ່າໝູ່ອັນນັ້ນ. ເອົ້າ. ອັນນັ້ນນ້ອງເວົ້າກັບຂ້ອຍນະ. ຜູ້ຊື່ແພງນີ້ຍັງເປັນນ້ອງຜູ້ແຍງບໍ່ດຽວນີ້? ເປັນນ້ອງຜູ້ແຍງນະ. ນ້ອງລາວ ນ້ອງອັນແຍງແຫຼະ. ໂອເຄ ໂອເຄ ຕາມນັ້ນແຫຼະພີ່ນ້ອງເອີຍເນາະ. ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເອີຍເນາະ. ສະບາຍດີບ່າວສາໂລ. ສະບາຍດີ. ໂດຍ ດຽວຈະເອົາເຟສໃຫ້ ແລ້ວເຈົ້າກໍຄຸຍກັບເອື້ອຍເຈົ້າເລີຍບາດນີ້ກໍດີ.